ລົບຢູ່ ໃຫ້ຕິດລົບ. ມາ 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 ດຽວມາເບິ່ງຂ້ອຍເທຣດເປັນກໍລະນີສຶກສາເນາະ. ໂອເຄ ສຳລັບຮອບນີ້ທຸກຄົນເນາະ ເອົາຕົ້ນທຶນມາ 444 ຫຼຽນເນາະ. ຊ່ວງນີ້ມັກເລກສີ່ ໂອເຄ ຈັດໄປ ເອົາກຳໄລຈັກ 44 ອັນນະ ຈັກ 10 ເປີເຊັນ. ໂອເຄ ດຽວເຮົາມາເບິ່ງກັນ ຕິຈານຕອນແລກນີ້. ຈັ່ງວ່າແຫຼະເນາະ ຖ້າເບິ່ງ. ໂອເຄ ມາທຸກຄົນເນາະ ຕາມທີ່ເບິ່ງແນວໂນ້ມເນາະ ເບິ່ງແນວໂນ້ມກະຍັງເປັນຂາຂຶ້ນ ແຕ່ວ່າເຮົາຊູມເບິ່ງກຣາຟໄກໆນີ້ເນາະ ໂຊລານາມັນກະຂຶ້ນມາໄລຍະໜຶ່ງເນາະ. ຖ້າເປັນໄປໄດ້ ເຮົາຈະຕາມຊື້ໃນຊ່ວງທີ່ໂຕນີ້ເນາະ ເສັ້ນອິນດິເຄເຕີໂຕນີ້ເລີ່ມຕັດຂຶ້ນ ແລ້ວກະເຮົາກະເລີ່ມຕາມຊື້ເນາະ. ແຕ່ວ່າເຮົາເຂົ້າມາຊື້ໃນຊ່ວງປາຍໆນີ້ກະອັນຕະລາຍເດີ້ ມີໂອກາດທີ່ຈະພັກຖານລົງມາເປັນໄຊເວໄດ້ເນາະ. ເຫັນບໍ່? ຖ້າຊູມເບິ່ງກຣາຟຍ້ອນຫຼັງເນາະ. ມາ ສຳລັບຮອບນີ້ທຸກຄົນເນາະ ສຳລັບວິທີການເດີນເງິນເນາະ ເຮົາຈະໄປໄມ້ລະ 15 ຫຼຽນເດີເນາະ 15 30 60 120 ເນາະ ໄດ້ປະມານສີ່ ຫຼືວ່າຫ້າໄມ້ເດີ. ໄມ້ທີຫ້ານີ້ອາດຈະບໍ່ໄດ້ກຳໄລເນາະ ອາດຈະຂາດທຶນ ຖ້າວ່າເຮົາຄູນໄປຮອດໄມ້ທີຫ້າ ແຕ່ກໍພະຍາຍາມບໍ່ໃຫ້ມັນພາດເກີນສີ່ໄມ້ເດີເນາະ. ໂອເຄ ມາ ດຽວເຮົາມາເລີ່ມເລີຍເນາະ. ຖືວ່າສາມແທ່ງທຽນແດງພັກໂຕເນາະ. ໂອເຄ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີ. ໂອເຄ ກ່ອນອື່ນຂ້ອຍກະຕ້ອງຂໍຢ້ຳຢູ່ເປັນປະຈຳທຸກໆຮອບ ທຸກໆມີດຕິງເນາະ ສຳລັບທຸກຄົນທີ່ເຂົ້າມາຮ່ວມ ໃຜມີງົບມີເງື່ອນໄຂຢາກເທຣດຕາມ ຕາມໄດ້ສວນໄດ້ເດີທຸກຄົນເດີ ແຕ່ວ່າຕ້ອງວິເຄາະໄປນຳກັນເດີເນາະ ວິເຄາະໄປນຳກັນ ເຮົາວິເຄາະຕົງ ເຮົາຈະອອກຕາມເນາະ. ໃຜທີ່ຢາກເທຣດຕາມຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດ້ ເສຍເຮົາຈັ່ງບໍ່ໂທດກັນເນາະ. ມາ ເງິນຂອງເຮົາ ເຮົາຕັດສິນໃຈດ້ວຍຕົນເອງເປັນການດີທຸກຄົນເນາະ. ມາ ດຽວເຮົາມາເລີ່ມວິເຄາະນຳກັນເລີຍ. ຕອນນີ້ທຸກຄົນເນາະ ມັນກະຂຶ້ນມາຄ່ອນຂ້າງທີ່ຈະສູງເນາະ. ເຮົາຊູມເບິ່ງເນາະ ເປັນຂຽວນີ້ມາຫຼາຍໄມ້ ແລ້ວກະລົງມາແດງບາດນີ້ເນາະ. ເລີ່ມມີແດງເນາະ ສາມແທ່ງທຽນແດງ ແລະ ລົງມາພັກໂຕ. ໂຕນີ້ເປັນຂຽວເນາະ ແທ່ງນີ້ກໍອອກຂຽວ ແທ່ງນີ້ກໍອອກຂຽວ. ຊ່ວງນີ້ມັນມີໂອກາດທີ່ຈະເປັນແທ່ງທຽນສະຫຼັບໄດ້ ອາດຈະເປັນໄຊເວໄດ້ທຸກຄົນເນາະ. ມາ ອໍເດີນີ້ຖ້າວ່າບໍ່ມີຫຍັງຜິດພາດເນາະ ໂອເຄ ເນັດວອລຸມຊີ້ລົງ ເຮົາຕາມຊື້ເລີຍເດີ. ອໍເດີນີ້ເຂົ້າອໍເດີຊື້ໄປເນາະ. ມາ ມາເບິ່ງນຳກັນເນາະວ່າມັນຊິສະຫຼັບໄດ້ບໍ່. ໂອ້ ຈົ່ງໃຊ້ໄວ້ຍາວເນາະ ຕອນທ້າຍມັນຄືຈົ່ງໃຊ້ໄວ້ຍາວແທ້. ເນາະທຸກຄົນເນາະ. ມາເບິ່ງນຳກັນ. ໂອ້ ເສຍດາຍເນາະ ມັນຂຶ້ນໄປກ່ອນເນາະ ຕອນທ້າຍເນາະ. ກິນມາເຕີມມາແລ້ວອາຈານ ກິນ. ຈັ່ງວ່າເນາະ ຄັນວ່າມັນບໍ່ຂຶ້ນໄປກ່ອນນີ້ ໂອ້ຍ ຈັ່ງໃດກໍຂຽວແຫຼະໄມ້ນີ້ເນາະ. ໂອ້ ກິນຕິດລົບ ອາຈານ ກິນຕິດລົບ ມັນເລີ່ມມາ. ໂອ້ຍ ບໍ່ໝານແລ້ວ. ໂອເຄ ບໍ່ເປັນຫຍັງເນາະ ໄມ້ແລກແຫກໂຄ້ງໄປ ຖືວ່າບໍ່ແຫກໝານເນາະ. ບໍ່ເປັນຫຍັງ ສະແດງວ່າມັນກະມີການປ່ຽນແປງຊ່ວງທ້າຍຢູ່ເດີເນາະ. ມາຄອນເຟີມໃນອໍເດີນີ້ທຸກຄົນເນາະ ມັນກະເລີ່ມປັບຖານເປັນຂາລົງເນາະ. ໂອເຄ ເພາະວ່າແທ່ງທຽນໂຕນີ້ເນາະ ໄສ້ມັນກະຢາກຍາວແດ່. ບໍລິຫານເງິນດີໆ. ໂອເຄ ອັນນີ້ເປັນແດງ ເຮົາຈະຊື້ອີກບາດໜຶ່ງກ່ອນ. ຢ່າຟ້າວຂຶ້ນລູກ ຈັດໄປທຸກຄົນເນາະ. ມາ ມັນມີໂອກາດທີ່ຈະພັກໂຕໄດ້ ພັກໂຕໄດ້ ເພາະມັນລົງມາສາມແທ່ງທຽນແດງນີ້ ເຮົາເບິ່ງຍ້ອນຫຼັງໄດ້ ເຫັນບໍ່? ລົງມາສາມແດງ ພັກໂຕຂຶ້ນມາຂຽວ. ໂອ້ ອໍເດີນີ້ງາມໆ ຈັ່ງໃດກະວິນ ອໍເດີນີ້. ໂອ້ ປັບເງິນໄວ້ຖ້າເລີຍ ຈັ່ງໃດກະວິນ ອໍເດີນີ້ທຸກຄົນເນາະ. ມາ ເຮີ້ຍ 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 ຢ່າຢອກກັນແຮງແມ້ ຢ່າລູກ ຢ່າ ໂອ້ຍ ເບຣກໄວ້ກ່ອນ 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 ຂຽວ ຂຽວ ຂຽວ. ໂອ້ ເຮັດເປັນຕາຢ້ານແທ້ວະ. ຫ້ວຍ ບໍ່ໄດ້ຕິ ວູບໆລົງມາເນາະ ລົງມາແດງນີ້ ຫ້ວຍ ຫຍຸ້ງເລີຍໄດ໋ທຸກຄົນເນາະ. ໂອເຄ ມາ ໄປກັນຕໍ່ ໄປກັນຕໍ່ທຸກຄົນເນາະ. Yes ແລ້ວກູບໍ່ຖາມ ຕາມໄດ້ຈົນໄດ້ທຸກຄົນເດີເນາະ. ມາ ອິນເຕີເນັດຕ້ອງໄວ. ອໍເດີນີ້ຖ້າວ່າມັນລົງມາແດງຍາວ ເຮົາຈະຊື້ອີກບາດໜຶ່ງ. ລອງຊື້ອີກກ່ອນເນາະ ມີໂອກາດສະຫຼັບ. ຢ່າຟ້າວຂຶ້ນລູກ ຢ່າຟ້າວຂຶ້ນ. ໂອ້ ຈົ່ງໃຊ້ໄວ້ຍາວເດ້ທຸກຄົນເນາະ ຈົ່ງໃຊ້ໄວ້ຍາວຂະໜາດເນາະ. ຖ້າມັນປິດເປັນແທ່ງທຽນເຕັມນີ້ ຈັ່ງໃດມັນກໍຕ້ອງສະຫຼັບແດງເນາະ. ເພາະວ່າເສັ້ນໂຕນີ້ມັນກະຍັງຂະໜານແບບກົງໆເນາະ ແຕ່ວ່າມັນຍັງບໍ່ຕັດເທື່ອ. ຖ້າເສັ້ນອິນດິເຄເຕີໂຕນີ້ເລີ່ມຕັດລົງມາ ເຮົາຈະຕາມຂາຍເນາະ. ມັນຈະກັບໂຕເປັນແນວໂນ້ມຂາລົງເນາະ ແຕ່ວ່າຍັງບໍ່ທັນໄດ້ຕັດນີ້ ມີໂອກາດໄຊເວໄດ້. ເອົາ ປິດຂຽວກ່ອນລູກ ໄປກັນຕໍ່ ຈົນກວ່າຈະໄດ້ຕາມເປົ້າເດີທຸກຄົນເດີເນາະ ຈົນກວ່າເຮົາຈະໄດ້ຕາມເປົ້າຂອງເຮົາເນາະ. ໂອ ເຄ ຕັ້ງເປົ້າໄວ້ບໍ່ຫຼາຍເນາະ ເອົາຈັກ 10 ຫຼືວ່າ 20% ຂອງຕົ້ນທຶນໃນໜຶ່ງຮອບກໍໂອເຄລະ. ມາທຸກຄົນເນາະ ອໍເດີນີ້ເດີ ຂາຍເດີ ອໍເດີນີ້ຂາຍເດີ ຂາຍ. ອຸ້ຍ ປາດ ຄືດີດຂຶ້ນແຮງແທ້ທຸກຄົນ. ໂອ້ ອໍເດີນີ້ງາມເລີຍ ຖ້າດີດຂຶ້ນຂຽວຈັ່ງຊີ້ງາມເລີຍ. ມາ ສາເຫດທີ່ວ່າກົດຂາຍເດີທຸກຄົນເດີ ເຫັນວ່າເສັ້ນສີສົ້ມໂຕນີ້ເນາະ ມັນເລີ່ມກົງເນາະ ເລີ່ມຕັດເນາະ ແຕ່ວ່າມັນຍັງບໍ່ຕັດເທື່ອ ຍັງບໍ່ຕັດເນາະ ຍັງບໍ່ຄອນເຟີມ. ຈັ່ງໃດລູກ ອໍເດີນີ້ຕ້ອງສະຫຼັບລົງມາປິດເປັນແດງໆງາມໆ. ແມ່ອາຈານ ຕົກໃຈເດ້ນີ້. ໂອເຄ ອ້າວ ອໍເດີນີ້ໄປ 20 ຫຼຽນວະ ອໍເດີນີ້ໄປ 20 ຫຼຽນວະ. ໂອ້ ແມ່ນອີ່ຫຼີ ໂອ້ຍ ປັບເງິນຜິດ ດີແຕ່ວິນ ວ່າຊິໄປ 15 ຫຼຽນເນາະ. ໂອເຄ ມາ ໄປກັນຕໍ່ ວິນມາ ສາມໄມ້ແລ້ວ ສາມໄມ້ແລ້ວ ເອົາຈັກຫ້າເມັດຕິດເບິ່ງດູ. ບໍ່ໄດ້ເປີດກ່ອງເລີຍເນາະ ມື້ນີ້ເນາະ. ກຳໄລນີ້ຮອດເປົ້າແລ້ວເນາະ 10%. ໂອເຄ ຂາຍ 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 ຂາຍ. ຖ້າວ່າເຮົາເອົາ 10% ນີ້ 444 ເນາະ ຖ້າຂຶ້ນມາ 488 ເຮົາຈະໄດ້ເລີຍເນາະ. ແຕ່ວ່າໂຕນີ້ນີ້ຂຶ້ນມາຮອດ ໂອ້ 490 ປາຍແລ້ວເນາະ ສະແດງວ່າເກີດ. ມາ ອໍເດີນີ້ຄອນເຟີມທຸກຄົນເນາະ ເປັນຈຸດທີ່ຄອນເຟີມເນາະ ຈັ່ງໃດກໍຕ້ອງຕາມຂາຍ ເປັນຈຸດທີ່ໝັ້ນໃຈທີ່ສຸດເນາະ. ໃຫ້ຈັກເປີເຊັນຈ້ະ ໃຫ້ຈັກເປີເຊັນ? ໂອ້ 99.99 ເລີຍ ລະດັບນີ້ ນີ້ ເຫັນບໍ່ 100 ເລີຍບາດນີ້. ໂອ້ 100% ເລີຍ. ໂອ້ ໂຄດງາມ ເຫັນບໍ່? ຂ້ອຍເວົ້າແລ້ວເນາະ ຖ້າວ່າຈຸດທີ່ເສັ້ນມັນຕັດລົງມາຈັ່ງຊີ້ເດີທຸກຄົນເດີເນາະ ຂ້ອຍໝັ້ນໃຈສຸດເລີຍເນາະ ໃນການຕາມຂາຍເນາະ. ມາ ໄມ້ນີ້ຖ້າວ່າມັນຂຶ້ນຂຽວສູງເດີທຸກຄົນເດີ ມັນມີໂອກາດທີ່ຈະລົງມາແດງໄດ້ເນາະ. ຖ້າงั้ນ ຖ້າເຮົາວິນໄມ້ນີ້ ເຮົາມີໂອກາດທີ່ຈະຊະນະຫ້າໄມ້ຕິດໄດ້. ມາເບິ່ງນຳກັນເດີ ຂໍພຽງແຕ່ມັນເປັນແທ່ງທຽນເຕັມຈັ່ງຊີ້ເນາະ. ໂອເຄ ມາ ຂາຍເດີ ໄມ້ນີ້ຈັດຂາຍລົງມາລູກ. ຕອນນີ້ເອີ້ນວ່າກຳໄລນີ້ເກີນ 10 ປາຍເປີເຊັນແລ້ວເນາະ ແຕ່ວ່າເຮົາຈະໄປຕໍ່ໃຫ້ໄດ້ຫ້າໄມ້ຕິດ. ມາເບິ່ງນຳກັນ ອໍເດີນີ້ວ່າມັນຊິ ໝັ້ນໃຈຈັກເປີເຊັນຈາກໄມ້? ດຽວເບິ່ງກ່ອນເນາະ ເພາະວ່າມັນຍັງບໍ່ຄອນເຟີມເທື່ອ. ອີກໜ້ອຍໜຶ່ງລູກ ລົງມາ ຖ້າແທ່ງທຽນມັນລົງມາຮອດກາງເດີ ກາງແທ່ງທຽນຂຽວນີ້ໝັ້ນໃຈເນາະ ແຕ່ຕອນນີ້ກໍຍັງກ້ຳກຶ່ງຢູ່ ຍັງກ້ຳກຶ່ງເນາະ. ມາ ແຕ່ເຊື່ອໝັ້ນວ່າຕ້ອງສະຫຼັບແລ້ວລູກ ໄມ້ທີຫ້າຂໍແລ້ວລູກ. ໂອເຄ ຄອນເຟີມ ອໍເດີນີ້ຄອນເຟີມ 100 ເລີຍ 100 ເລີຍ ກຶບ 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 ລຽບຮ້ອຍ. ໂອ້ໂຫ ຫ້າໄມ້ຕິດງາມໆ ມັນຢາກເກີນຫັ້ນນະ. ໂອ້ຍ ສະບາຍດີຈ້າ ສະບາຍດີ ສະບາຍດີເນາະ. ໂອ້ ຫ້າໄມ້ຕິດແລ້ວທຸກຄົນເນາະ. ໂອ້ ໄດ້ເປີດກ່ອງລະບາດນີ້ເນາະ ເປີດກ່ອງຂອງຂວັນແລ້ວເນາະບາດ. ແຈ້ງ ແຈ້ງ ອາຈານເກົາຫຼີ ແຈ້ງ ແຈ້ງ. ງາມເລີຍເນາະ. ຖືວ່າຈັດໄປເນາະ ຄັນທຸກຄົນຕອບຖືກຂ້ອຍແຈກໃຫ້ແທ້ເນາະ ຕອບຖືກນີ້ຂ້ອຍແຈກໃຫ້ແທ້ເນາະທຸກຄົນເນາະ. ກຳໄລ 235 ຫຼຽນ. ໂອ້ ມື້ນີ້ຈັດໄປທຸກຄົນເນາະ ເຫັນບໍ່ ວິນມາຫ້າໄມ້ຕິດເລີຍຮອບນີ້. ແຈກໃຫ້ມີດຕິ້ງເລີຍຈ້ະ. ດຽວເຮົາຈະລໍຖ້າ ຂໍພຽງແຕ່ທຸກຄົນຕອບຖືກເນາະ ຂ້ອຍມີກິດຈະກຳໃຫ້ຢູ່ແລ້ວເນາະ. ເຫັນບໍ່ ມາເບິ່ງທີ່ການອອກອໍເດີເນາະ ສຳລັບໂຊໂລນາເນາະ ໂຊໂລນາ. ຊູມເຂົ້າໄປ ໂອເຄ ຖືວ່າວິນມາທຸກຄົນເນາະ ເຮົາພາດແຕ່ໄມ້ດຽວເນາະ ພາດແຕ່ໄມ້ແລກກະຫັ້ນວິນເນາະ. ໂອ້ໂຫ ເຫັນບໍ່ ອັນນີ້ເປັນສະເຕດເມັນ ສະເຕດເມັນມື້ເວັນນີ້ເນາະ ກະຖືວ່າງາມໆເລີຍ ເຫັນບໍ່ ເວັນນີ້ກະວິນງາມໆເລີຍເນາະ. ຮອບນີ້ກະຖືວ່າ ຖ້າຕອບຖືກ ຈະເຮັດຄລິບເຕັ້ນໃຫ້ເບິ່ງແດ່. ບໍ່ໄດ້ຕິ ຂ້ອຍກໍເຕັ້ນບໍ່ເປັນ. ໂອ້ ອໍເດີນີ້ກໍປິດແດງອີກ ງາມເລີຍ. ໂອ້ ເມື່ອກີ້ນີ້ເນາະ ແຕ່ວ່າບໍ່ໄດ້ອອກໄປ. ພໍລະທຸກຄົນເນາະ ເພາະວ່າຖ້າເຮົາລົບເນາະ ກຳໄລມາລົບໃຫ້ຕົ້ນທຶນຕອນນີ້ 519 ຫຼຽນ ລົບໃຫ້ 444 ກຳໄລ 75 ຫຼຽນເນາະ. ອາຈານວິນຫ້າໄມ້ຕິດ ອາຈານເຕັ້ນໃຫ້ເບິ່ງແດ່. ບໍ່ໄດ້ຕິ ເຂົ້າມາບໍ່ທັນ ອາຈານເອີຍ ປິດມີດຕິ້ງກ່ອນລະ. ຍັງບໍ່ທັນໄດ້ປິດເນາະ ແຕ່ວ່າວິນຕາມເປົ້າເນາະ. ທີ່ຈິງຖ້າໄປອີກກໍໜ້າຈະວິນອີກເນາະ. ຂ້ອຍເຊື່ອໝັ້ນວ່າຈຸດນີ້ນີ້ມັນຍັງເປັນສະຫຼັບໄດ້ ເຫັນບໍ່ເນາະ. ສັງເກດເບິ່ງແທ່ງທຽນມັນຍັງລົງມາແດງ ເຫັນບໍ່ທຸກຄົນ ອໍເດີທີ່ຂ້ອຍອອກສ່ວນຫຼາຍແມ່ນຈະແດງເນາະ. ຂ້ອຍຕາມຊື້ແຕ່ຊ່ວງທີ່ມັນພັກໂຕນີ້ເນາະ. ຫຼັງຈາກທີ່ມັນພັກໂຕ ເຫັນບໍ່ ສາມແທ່ງທຽນແດງເນາະ ໂຕນີ້ມັນເປັນແທ່ງທຽນແດງທີ່ຍາວເນາະ ກໍເລີຍພັກໂຕ. ຫຼັງຈາກນັ້ນເນາະ ຄອນເຟີມເລີຍ ເຫັນບໍ່ ເສັ້ນໂຕນີ້ຕັດລົງມາເນາະ ຂ້ອຍຈະຕາມຂາຍເລີຍບາດນັ້ນ. ອໍເດີນີ້ແບບປິດລົງມາງາມໆເລີຍເນາະ ເຫັນບໍ່. ໄມ້ນີ້ກະແດງ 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 ອໍເດີນີ້ກະແດງເນາະ. ຖ້າເຮົາຕາມຂາຍ ເຮົາຈະວິນໜຶ່ງ ສອງ ສາມ ສີ່ ຫ້າໄມ້ຕິດ. ໂອ້ໂຫ ວິນມາຫ້າໄມ້ຕິດເລີຍ. ເຫັນບໍ່ທຸກຄົນເນາະ ຈຸດທີ່ທຸກຄົນຄວນເຂົ້າອໍເດີຕາມຂາຍເດີ ດຽວຂ້ອຍຈະຂີດລູກສອນໃຫ້ເບິ່ງນະ. ນີ້ໆໆ ໃຫ້ທຸກຄົນຈື່ເອົາເດີ ຈຸດທີ່ມັນຕັດກັນເນາະ ຈຸດທີ່ເສັ້ນມັນຕັດກັນ ນີ້ເລີຍເນາະ. ຖ້າເສັ້ນມັນຕັດປຸບນີ້ ເຮົາສັງເກດເບິ່ງ ໂອເຄ ແນວໂນ້ມເປັນຂາລົງລະ ຕາມຂາຍເນາະ ບໍ່ສົນເນາະ ບໍ່ສົນ. ບໍ່ວິນໄມ້ທີໜຶ່ງ ມັນຕ້ອງວິນໄມ້ທີສອງເນາະ. ຖ້າເສັ້ນມັນຕັດຂຶ້ນ ມັນຈັ່ງໃດມັນກໍຕ້ອງມີເນາະ. ອັນນີ້ຄືຈຸດໃນການເຂົ້າອໍເດີຂາຍເນາະ. ຖ້າວ່າເຮົາຢາກຊື້ແລ້ວມັນຂຶ້ນມາສູງໆແບບນີ້ ບໍ່ຊື້ເດີທຸກຄົນເນາະ ບໍ່ຊື້ເນາະ ບໍ່ຊື້ ອັນຕະລາຍເນາະ. ໂອເຄ ດຽວຣີເຟຣຊບາດໜຶ່ງເນາະ ກ້ອງຂອງຂວັນອາດຈະມາເນາະທຸກຄົນເນາະ. ເຮົາຈະຣີເຟຣຊ. ແຈ້ງມາແລ້ວວ່າອາຈານ USDT. ຮະ? ອາຈານແຈ້ງ USDT ບໍ່? ແມ່ນ. ຖ້າທຸກຄົນໄດ້ເຂົ້າຮ່ວມມີດຕິ້ງຂອງຂ້ອຍທຸກເທື່ອເນາະ ເວລາທີ່ຂ້ອຍເທຣດຊະນະຫ້າອໍເດີຕິດຕໍ່ກັນເນາະ ຂ້ອຍຈະມີກິດຈະກຳແຈກເນາະ ແຕ່ຈະມີເງື່ອນໄຂຢູ່ເດ້ ບໍ່ໝາຍຄວາມວ່າຊິແຈກໃຫ້ແບບຟຣີໆເນາະ. ຄືທຸກຄົນເຫັນກ້ອງໂຕນີ້ບໍ່? ຊະນະຫ້າອໍເດີຕິດຕໍ່ກັນ ຊະນະຫ້າອໍເດີຕິດຕໍ່ກັນ. ແລະ ບັດນີ້ເນາະ ທຸກຄົນທີ່ເຂົ້າມາຮ່ວມມີດຕິ້ງນີ້ຈັກຄົນວະ? ມື້ນີ້ເຂົ້າມາຮ່ວມຈັກຄົນວະ? 36 37 ຄົນ 38 39 40 41 ເອົາລະ ມັນຄືເພີ່ມຂຶ້ນຕະຫຼອດ 42 43 ຄົນລະບາດນີ້ເນາະ. 49 ຄົນ ຈາກເປົ້າໝາຍເລີຍ 49 ຄົນ. ແມ່ນວະ? ໂອ້ ແມ່ນ ເຂົ້າມາຮ່ວມຫຼາຍເນາະ ແຕ່ວ່າບາງຄົນກໍອາດຈະເຂົ້າມາຊ້າເນາະ. ບັດນີ້ເດີທຸກຄົນເດີ ໃຫ້ທຸກຄົນພິມຄຳຕອບມາເນາະ ໃນກ້ອງຂອງຂວັນໂຕນີ້ເດີ ວ່າມັນຈະອອກມາເທົ່າໃດເນາະ. ໃຜທີ່ຕອບຖືກໃນຈຳນວນທີ່ຕົງເປະກັບຈຳນວນທີ່ຂ້ອຍເປີດກ້ອງຂອງຂວັນມາ ຂ້ອຍຈະແຈກໃຫ້ເລີຍເນາະ ຄົນໜຶ່ງໜຶ່ງລາງວັນເນາະ. ຄົນໜຶ່ງໜຶ່ງລາງວັນ. ໂອ້ຍ ຄົນຄືເພີ່ມຂຶ້ນ ເພີ່ມຂຶ້ນ ຮອດ 40 50 ແລ້ວເນາະບາດນີ້. ຄົນໜຶ່ງໜຶ່ງຄຳຕອບເດີທຸກຄົນເດີເນາະ ຄົນໜຶ່ງໜຶ່ງຄຳຕອບເນາະ. ໂອ້ຍ ບໍ່ແມ່ນ USDT ອາຈານແຈກໝົດເລີຍແມ່ນບໍ່? ແມ່ນ ແຈກເລີຍ USDT ເລີຍ. ຖ້າເປີດກ້ອງອອກມາເທົ່າໃດ ທຸກຄົນຕອບຖືກ ຂ້ອຍແຈກໃຫ້ເລີຍ. ທຸກຄົນຕອບວ່າ 100 ເນາະ ຂ້ອຍເປີດກ້ອງອອກມາໄດ້ 100 ແທ້ໆນີ້ ຂ້ອຍແຈກໃຫ້ເລີຍ 100 ເນາະ. ວ່າຕິອາຈານ. ອ້າວ ມັນຄືໃຈເດ້ ມັນຄືໃຈ ແຈກໃຫ້ເລີຍນະ. ມາ ຂໍພຽງແຕ່ທຸກຄົນຕອບຖືກ ຄົນໜຶ່ງໜຶ່ງຄຳຕອບເນາະ ໃຫ້ທຸກຄົນຈື່ໄວ້ເນາະ ຄົນໜຶ່ງໜຶ່ງຄຳຕອບ. ຖ້າຂ້ອຍໄປເບິ່ງເນາະ ຮອດແຕ່ 10 ຫຼຽນບໍ່ແມ່ນບໍ່ຈາກ ເຫັນມີແຕ່ ສູງສຸດ ໄດ້ແຕ່ 10 ຫຼຽນ ສູງສຸດປະມານ 14 ປາຍໆເນາະ ຕ່ຳສຸດນີ້ປະມານ 5 ຫຼຽນ. ເທົ່າທີ່ຂ້ອຍເຄີຍໄດ້ເນາະ. ອີກກ້ອງໜຶ່ງນະອາຈານ ຂອງແທ້ອີກກ້ອງໜຶ່ງ. ກ້ອງໂບນັດນັກເທຣດນີ້ບໍ່ໄດ້ເດືອນນີ້ ໂອ້ ບໍ່ມາ. ໂອເຄ ເອົາ ຄົນໜຶ່ງພິມມາເທື່ອໜຶ່ງແລ້ວກະພໍລະທຸກຄົນເນາະ ຄົນໜຶ່ງພິມມາເທື່ອໜຶ່ງແລ້ວກະພໍລະເນາະ. ໂອເຄ ຂໍພຽງແຕ່ໃຫ້ພິມຄົບເບິດທຸກຄົນເນາະ ພິມຄຳຕອບ. ໂອເຄ ເອົ້າ ຄຳດີ ຄຳດີນີ້ຄືຕອບຫຼາຍເທື່ອເລີຍ. ຕອບເທື່ອດຽວເດີທຸກຄົນເດີ. ກະຕິກາກໍຄືຄົນໜຶ່ງໜຶ່ງຄຳຕອບເນາະ. ຖ້າຕອບຫຼາຍເທື່ອ ຫຼືວ່າຕອບຫຼາຍຄຳຕອບ ຖ້າຕອບຖືກຂ້ອຍຈະບໍ່ໃຫ້ເນາະ. ອັນນີ້ຄືກະຕິກາເນາະ. ຖ້າທຸກຄົນພິມມາເບິດຄຳຕອບທຸກອັນນີ້ ຫ້ວຍ ເປີດມາມັນຈັ່ງໃດມັນກໍຖືກແລ້ວເນາະ. ເປີດອາຈານ ພ້ອມແລ້ວ. ພ້ອມແລ້ວຫວາ? ພ້ອມແລ້ວເນາະ. ໂອເຄ ມາ ຖືວ່າມັນມາເນາະ ທີມງານເຮົາເຂົ້າມາຮ່ວມ 50 ຄົນ. ທີ່ຈິງຂ້ອຍເທຣດ ຂ້ອຍຫວັງເອົາແຕ່ກຳໄລດອກ ແຕ່ກໍບໍ່ໄດ້ຫວັງວ່າມັນຊະນະຫ້າໄມ້ຕິດອີ່ຫຍັງ. ແຕ່ໃນເນື່ອງຈາກວ່າເຮົາເທຣດແລ້ວມີອັດຕາການຊະນະສູງແດ່ຫັ້ນນະ ກໍເລີຍຊະນະຫ້າໄມ້ຕິດເນາະ. ບໍ່ດາມພໍດີນີ້ຍາກໄດ໋. ມາ ໂອເຄ ໂອເຄທຸກຄົນເນາະ. ມາ ດຽວເຮົາມາຟັງຄຳຕອບນຳກັນເນາະ. ຕອບມາເບິດແລ້ວບໍ່? ໂອເຄ ດຽວເຮົາມາເບິ່ງນຳກັນເດີ. ຖືວ່າບໍ່ຜິດຫວັງເນາະທຸກຄົນເນາະ. ໂອເຄ ໂອເຄທຸກຄົນເນາະ ມາລຸ້ນຄຳຕອບນຳກັນເລີຍ. ກ້ອງຊະນະຫ້າອໍເດີຕິດຕໍ່ກັນຮອບນີ້ ຖືວ່າຈັດໜັກຈັດເຕັມຄືເກົ່າມື້ນີ້. ໂອ້ຍ ຊະນະຫ້າໄມ້ຕິດ ມັນຢາກເກີນຫັ້ນນະ. ໂອເຄ ນັບຖອຍຫຼັງ. ໂອ້ຍ ມາ ພ້ອມແລ້ວບໍ່ທຸກຄົນ? ພ້ອມແລ້ວບໍ່? ຫ້າ ສີ່ ສາມ ສອງ ໜຶ່ງ. 14.88 ໂອ້ໂຫ ເກືອບໄດ້ 15 ຫຼຽນ. ມັນຄືໝານແທ້ວ່າມື້ນີ້. ດຽວມາເບິ່ງຄຳຕອບເນາະ ວ່າໃຜຈະເປັນຜູ້ໂຊກດີ. ວ່າ ວ່າໃຜຈະເປັນຜູ້ໂຊກດີ. ເບິ່ງນຳກັນທຸກຄົນ ມີຄົນຕອບຖືກບໍ່? ນ້ອງຊິດີແລ້ວ. ເກືອບດີແລ້ວ. ໂອ້ ເກືອບແລ້ວ ເກືອບແລ້ວ ບໍ່ຖືກ. ໂອ້ ເກືອບແລ້ວ. ເອົ້າ ບໍ່ມີຄົນຕອບຖືກຊ້ຳບາດ ບໍ່ໝານ. ເອົ້າ ບໍ່ມີອີ່ຫຼີໃດ໋ທຸກຄົນເນາະ ບໍ່ມີອີ່ຫຼີເນາະ. ໂອ້ ແລ້ວແຫຼະ ປານນັ້ນຢາກຊື້ເລກຫົກໂຕໃຫ້ຖືກ ທ້າຍນີ້ກໍບໍ່ຖືກຊ້ຳ ແລ້ວແຫຼະທຸກຄົນນະ. ຖືກໂຕນີ້ກໍ 300,000 ແລ້ວເດ້ອາຈານ. ໂອ້ຍ ແມ່ນໆໆ 300,000 ແລ້ວນະນີ້. ເອົາໄປຊື້ເຂົ້າປຽກກິນ. ແມ່ນໆນະ. ວັນນັ້ນນີ້ຕື່ນມາເປີດກ່ອງປະລິມານການເທຣດມາກເນາະ ໄດ້ໄປສອງຈຸດປາຍຫຼຽນ ພໍໄດ້ເຂົ້າເຊົາ. ໂອເຄ ທຸກຄົນເນາະ ຖືວ່າຮອບນີ້ສຸດຍອດເນາະ ບວກທັງກຳໄລ ບວກທັງກ່ອງນີ້ກໍຄ່ອຍໄດ້ປະມານ 80 ປາຍເນາະ 90 ປາຍເລີຍເນາະ ປະມານ 90 ປາຍ ປະມານນີ້ເນາະ. ກະແນ່ນອນທຸກຄົນເນາະ ຫຼັກໆເດີ ມັນຢູ່ບົນພື້ນຖານການວິເຄາະເນາະ ບໍ່ມີໃຜຮູ້ອະນາຄົດວ່າຂ້ອຍຈະເທຣດລະຊະນະ ເທຣດລະວິນ ເທຣດລະມີກຳໄລ ບໍ່ແມ່ນເນາະ ທຸກຢ່າງມັນຢູ່ບົນພື້ນຖານການວິເຄາະເນາະ. ຖ້າວ່າເຮົາໝັ້ນໃຈເນາະໃນການວິເຄາະກຣາຟຂອງເຮົາເນາະ ເຮົາກໍບໍ່ຜິດຫວັງທຸກຄົນເນາະ. ໂອເຄ ຈັດໄປ. ເອົ້າ ສຳລັບຮອບນີ້ທຸກຄົນເນາະ ຂ້ອຍເອງກໍໄດ້ຕາມເປົ້າ ມື້ນີ້ກໍໄດ້ກຳໄລມາຫຼາຍເຕີບເນາະ ເທຣດກໍອັດຕາການຊະນະກໍສູງແດ່ເນາະ. ໂອເຄ ກໍພໍໄດ້ເນາະ. ໂອເຄ ສຳລັບຮອບນີ້ ສອງຮອບບໍ່ຜິດຫວັງເນາະ ສຳລັບມື້ນີ້. ໂອເຄ ທຸກຄົນເນາະ ເອົາໄວ້ເປັນມື້ໜ້າເນາະ ເຂົ້າມາເທຣດມ່ວນນຳກັນໃໝ່ເນາະ. ຕັ້ງໃຈສຶກສາເດີ ທຸກໆການລົງທຶນມີຄວາມສ່ຽງທຸກຄົນເນາະ ຕ້ອງສຶກສາໃຫ້ມັນດີໆເນາະ. ດຽວປະມານວັນທີ 16 17 ເດີ ຂ້ອຍຈະເປີດມີດຕິ້ງສອນອີກເນາະ ປະມານວັນທີ 17 ເນາະ ຈະເອົາບົດຮຽນຂຶ້ນມາໃສ່ໃຫ້ທຸກຄົນອີກເນາະ ລໍຖ້າຕິດຕາມ ແລະ ໄປຕິດຕາມໃນຊ່ອງທາງຢູທູບເນາະ ຕິກຕັອກ ແລ້ວກະເຟສບຸກໃຫ້ເດີທຸກຄົນເດີ. ໄປກົດໄລກົດແຊໃຫ້ແດ່ເນາະ ຄລິບກະເອົາລົງໄປຫຼາຍເນາະ ຖືວ່າເປັນບົດຮຽນທີ່ສຳຄັນຫຼາຍເນາະ ທີ່ເອົາລົງໄປໃຫ້ໄປສຶກສາເບິ່ງຄືນເນາະ ສຳລັບທີມງານມືໃໝ່ມືເກົ່າ. ໂອເຄ ເອົ້າ ຂອບໃຈທຸກຄົນທີ່ເຂົ້າຮ່ວມເດີ. ຢູທູບ ວັນນາເທຣດເດີ ເດີທຸກຄົນເດີເນາະ ຈື່ຊື່ອີເມວຂອງຂ້ອຍໂຕນີ້ເນາະ ຊື່ທີ່ເປີດມີດຕິ້ງເດີເນາະ ຊື່ເຟສ ຊື່ຕິກຕັອກເນາະ ອັນດຽວກັນເລີຍເນາະ. ວັນນາເທຣດເດີ ວັນນາສຸດຫຼໍ່ກໍໄດ້ເນາະ ບໍ່ວ່າຫຍັງເນາະ ເອີ້ນວ່າວັນນາສຸດຫຼໍ່ກໍໄດ້ ບໍ່ຮ້າຍດອກ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເດີທຸກຄົນເດີ. ໂອເຄ ບາຍບາຍທຸກຄົນ ບາຍບາຍ ເຈີກັນໃໝ່ຮອບນີ້. ໂອ້ ນອນຫຼັບຝັນດີແລ້ວເຮົາມື້ນີ້. ບາຍບາຍ ບາຍບາຍ ບາຍບາຍ.